ມາເກັບຫອຍຂີ້ກະຕ່າຍ ຫອຍນາ. ໜ່ວຍໃຫຍ່ໆ. ໃຫຍ່ອີ່ຫຼີນີ້. ວ້າວ ຍິງເປັນຄູ່ເລີຍ. ໂອ້ ໂອ້ ໃຫຍ່ຄັກແທ້. ນ້ຳກໍພໍດີເລີຍ ນ້ຳພໍດີແນມເຫັນ ມີແຕ່ໜ່ວຍໃຫຍ່ໆເດ້. ໜ່ວຍນ້ອຍນີ້ບໍ່ໄດ້ເອົາເນາະ ເຮົາຈະເລືອກເອົາແຕ່ໜ່ວຍໃຫຍ່ໆ ໂຕນ້ອຍໆເຮົາກໍປະເອົາໄວ້ໃຫ້ມັນໃຫຍ່ຕໍ່. ນີ້ຫອຍເຊີຣີ ບໍ່ເອົາ. ຈະຫາເອົາແຕ່ຫອຍໂຂງນາ ຫຼືວ່າຫອຍຂີ້ກະຕ່າຍ ຫອຍເຊີຣີມັນຈະບໍ່ເອົາ. ມັກຕ່າງກັນເນາະ ບາງຄົນກະກິນຫອຍເຊີຣີ ເຂົາບໍ່ມັກ. ໜ່ວຍໃຫຍ່ເດ້. ໜ່ວຍໃຫຍ່ເລີຍ. ລະດັບນ້ຳກໍພໍດີ ພໍດີ ພໍດີແນມເຫັນງ່າຍ. ນີ້ ສີຢາກຄືຂີ້ຕົມ ແຕ່ມັນຈະສັງເກດງ່າຍ ມັນຈະຟູຂຶ້ນມາໜ້ອຍໜຶ່ງ. ໂອ້ ອັນນີ້ຢູ່ສາມເລີຍ. ວ້າວ ສາມໜ່ວຍເລີຍ. ຂໍຈົບເທົ່ານີ້ກ່ອນເນາະ. ຕອນນີ້ກໍເລີ່ມຫິວເຂົ້າແລ້ວ.